ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເປີດກອງປະຊຸມສະພາບໍລິຫານຄັ້ງທີ 2 ປະຈຳປີ 2026 ເພື່ອສະຫຼຸບການຕີລາຄາການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ ແລະ ທິດທາງ 6 ເດືອນທ້າຍປີ 2026 ພ້ອມທັງໄດ້ຮັບຮອງເອົາຫຼາຍເນື້ອໃນທີ່ສຳຄັນ ເພື່ອຮັກສາສະຖຽນລະພາບເງິນຕາແຫ່ງຊາດ. ກອງປະຊຸມສະພາບໍລິຫານຄັ້ງທີ 2 ປະຈຳປີ 2026 ຈັດຂຶ້ນທີ່ທະນາຄານແຫ່ງ ສປປ ລາວ ໂດຍການເປັນປະທານຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການ ປະທານສະພາບໍລິຫານທະນາຄານແຫ່ງ ສປປ ລາວ, ຮອງຜູ້ວ່າການ ພ້ອມດ້ວຍພະນັກງານຫຼັກແຫຼ່ງທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ສຸມໃສ່ຕີລາຄາຜົນການເຄື່ອນໄຫວວຽກງານທີ່ພົ້ນເດັ່ນໃນໄລຍະ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026. ພ້ອມນີ້, ທີ່ປະຊຸມຍັງໄດ້ພິຈາລະນາ ແລະ ຮັບຮອງເອົາບັນດາເອກະສານສຳຄັນ ເປັນຕົ້ນແມ່ນ ການສະຫຼຸບຂາດຕົວແຜນງົບປະມານປະຈຳປີ 2025, ງົບປະມານ 6 ເດືອນຕົ້ນປີ ແລະ ແຜນການ 6 ເດືອນທ້າຍປີ 2026. ຮັບຮອງລາຍງານຜົນການດຳເນີນກອງປະຊຸມຂອງຄະນະກຳມາທິການນະໂຍບາຍເງິນຕາ ແລະ ຄະນະກຳມະການລະບົບການຊຳລະ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃຫ້ສອດຄ່ອງຕາມກົດໝາຍ ແລະ ລະບຽບການ. ທ່ານນາງ ບຸນຄຳ ວໍລະຈິດ ປະທານສະພາບໍລິຫານທະນາຄານແຫ່ງ ສປປ ລາວ ໄດ້ຮຽກຮ້ອງໃຫ້ທຸກພາກສ່ວນເພີ່ມທະວີຄວາມຮັບຜິດຊອບ, ສຸມໃສ່ປະຕິບັດໜ້າທີ່ການເມືອງໃຫ້ມີບາດກ້າວບຸກທະລຸ ເພື່ອບັນລຸຄາດໝາຍເງິນຕາທີ່ສະພາແຫ່ງຊາດໄດ້ຮັບຮອງ, ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ມະຕິກອງປະຊຸມໃຫຍ່ອົງຄະນະພັກທະນາຄານແຫ່ງ ສປປ ລາວ ຄັ້ງທີ 5 ໃຫ້ເຂົ້າໃນວຽກງານຕົວຈິງ ເພື່ອຮັກສາສະຖຽນລະພາບເງິນຕາໃຫ້ໝັ້ນທ່ຽງ, ສ້າງລະບົບສະຖາບັນການເງິນໃຫ້ມີຄວາມເຂັ້ມແຂງ ແລະ ພັດທະນາລະບົບການຊຳລະໃຫ້ປອດໄພ ແລະ ທັນສະໄໝ.